ຍ່າງເຂົ້າໄປໃນສວນຍາມໃດ ສັງເກດເຫັນຕົ້ນຝາງໂຕນີ້ເນາະທຸກຄົນ ມັນບໍ່ໃຫຍ່ບໍ່ຂະຫຍາຍໂຕຈັກເທື່ອ ກະເລີຍວ່າມີແຜນຈະຍ້າຍອອກໄປເນາະ. ໂຕນີ້ແມ່ນປູກຢູ່ສວນເກົ່າເດີທຸກຄົນເດີ ເຮົາຊິຍ້າຍອອກໄປຢູ່ສວນໃໝ່ເນາະ ກະເລີຍວ່າມາເບິ່ງລາດລາວເນາະ ກະລອງມາຂຸດເບິ່ງແດ່ວ່າມັນຊິຍ້າຍໄດ້ບໍ່. ເນື່ອງຈາກວ່າບໍລິເວນທີ່ວ່າປູກໄວ້ເນາະ ມັນຮົ່ມທຸກຄົນເອີຍ ທາງຂ້າງກະມີຕົ້ນຂາມ ຕົ້ນໝາກຂຽບ ຕົ້ນແກ່ຈັ່ງຊີ້ເນາະ ງຳໄວ້ຢູ່ ເຮັດໃຫ້ຕົ້ນຝາງໂຕນີ້ມັນບໍ່ໃຫຍ່ຈັກເທື່ອເນາະ. ທັງໆທີ່ຕົ້ນອື່ນປູກພ້ອມກັນນີ້ ເຂົາກະເປັນໝາກເປັນຜົນໄປເບິດແຫຼະ ແຕ່ວ່າເພິ່ນຍັງຄອຍຢູ່ເນາະ ກະເລີຍວ່າຊິຍ້າຍອອກຊະເນາະ ເພື່ອວ່າໄປຢູ່ບ່ອນໃໝ່ ບ່ອນທີ່ມັນໂລ່ງມັນແຈ້ງ ບົວລະບັດຮັກສາໃສ່ຝຸ່ນເນາະ ບາງທີເພິ່ນເຕີບໂຕອອກມາ ອອກໝາກອອກຜົນກະມີທຸກຄົນເນາະ. ເອົາ ຫຼັງຈາກນັ້ນກະຂຸດກັນຕໍ່ໄປເນາະທຸກຄົນເອີຍ ກະບໍ່ເຄີຍຂຸດຈັກເທື່ອ ເປັນຄັ້ງແລກທີ່ວ່າຍ້າຍຕົ້ນໄມ້ທັງຕົ້ນແບບນີ້ເນາະ. ເຖິງວ່າຊິຕົ້ນບໍ່ໃຫຍ່ ແຕ່ຂ້ອຍມາຄິດເບິ່ງແລ້ວກະຍາກພໍສົມຄວນຢູ່ເນາະ ຂະຍ້ອນທີ່ເພິ່ນຍ້າຍຕົ້ນໃຫຍ່ໆ ໃຫຍ່ໆເນາະ ຄືຊິຍາກລຳບາກອີ່ຫຼີທຸກຄົນເອີຍເນາະ. ຫຼັງຈາກນັ້ນເຮົາກະຂຸດໃຫ້ເປັນວົງມົນແບບນີ້ເນາະທຸກຄົນ ຮັກສາໜ້າດິນ ຫຼືວ່າໂຄນດິນປະໄວ້ເດີ ບໍ່ໃຫ້ມັນແຕກ. ຖ້າວ່າໂຄນດິນແຕກ ຖືວ່າຈົບກັນເລີຍຕົ້ນນີ້ເນາະ ຖິ້ມໄປຊື່ໆໂລດແຫຼະ. ຫຼັງຈາກນັ້ນກະຂຸດລົງໄປເລີຍ ຂຸດໆໆໆລົງໄປຈົນເຫັນຮາກແກ້ວພຸ້ນແຫຼະທຸກຄົນເອີຍ ຈັ່ງຊິສາມາດຍ້າຍ ຫຼືວ່າຕັດອອກໄດ້ເນາະ. ແຕ່ທີ່ສຳຄັນກະຕ້ອງຮັກສາໂຄນໜ້າດິນໂຕນີ້ປະໄວ້ເດີ. ຫຼັງຈາກຂຸດໄປໄດ້ຈັກໜ່ອຍ ເຮົາກະລອງມາຍູ້ເບິ່ງເນາະທຸກຄົນ ມັນກະສາມາດຍູ້ໄດ້ແຫຼະ ກະຄືວ່າຍັງແຕ່ຮາກແກ້ວທີ່ວ່າຍັງບໍ່ທັນຂາດ ກະຖືວ່າມໍ່ແລ້ວເນາະ. ແຕ່ວ່າທີ່ສຳຄັນກະຕ້ອງເອົາຮາກແກ້ວ ຫຼືວ່າຕັດໃຫ້ມັນໄດ້ເນາະ ແຕ່ວ່າມັນຄືມາຢູ່ລຸ່ມແທ້ ເຮົາຂຸດກະບໍ່ຢາກກວ້າງປານໃດ ກະຖືວ່າເປັນບັນຫາໜຶ່ງອີກ. ໂອ້ຍເນາະ ຈັກຊິຍ້າຍອອກໄດ້ຫຼືບໍ່ມື້ນີ້. ຕອນນີ້ເວລາກະເລີ່ມຊິຄ່ຳແລ້ວ 4-5 ໂມງແລງແລ້ວເນາະ. ແນມໄປທາງເບື້ອງຕາເວັນຕົກ ຝົນກະມືດມາ. ໂອ້ຍ ຄັນແມ່ນຝົນຕົກລົງມານີ້ ບອກເລີຍວ່າຈົບກັນອີກແລ້ວທຸກຄົນເອີຍເນາະ ເພາະວ່າໂຄນດິນມັນຊິໂຍດຫັ້ນແຫຼະ. ກະເລີຍວ່າເອົາເດັ່ງເອົາຕັດເອົານີ້ ເຫັນບໍ່ທຸກຄົນ ເຫັນຮາກແກ້ວແລ້ວ ໂອ້ ຂ້ອຍກະຫາຍໃຈໂລ່ງເນາະ. ກະຕັດ ຕັດ ຕັດຈົນມັນຂາດພຸ້ນແຫຼະທຸກຄົນເອີຍເນາະ. ຫຼັງຈາກທີ່ວ່າມັນຂາດຂ້າງນີ້ ກະຕ້ອງໄດ້ປ່ຽນເບື້ອງອີກ ເພາະວ່າຮາກແກ້ວກະປະມານສອງສາມຮາກນີ້ແຫຼະທຸກຄົນ ມັນຍຶດປະໄວ້. ສ່ວນຮາກຝອຍຢູ່ໂຄນດິນກະຖືວ່າບໍ່ມີບັນຫາຫຍັງເນາະ. ເອົາ ບາດນີ້ກະສຳເລັດເສັດສິ້ນເນາະ ຕັດຮາກແກ້ວໄດ້ລຽບຮ້ອຍ. ຂ້ອຍກະຟ້າວຫຸ້ມແລ້ວ ເພາະວ່າຢ້ານຝົນມາອີກບາດນີ້. ເອົາ ແຂ່ງກັບເວລາກະພໍປານນັ້ນເນາະ ເວລາກະຊິຄ່ຳກ່ອນ ເພາະວ່າແຜນນີ້ແມ່ນຂຸດແລ້ວກະຊິເອົາໄປລົງດິນເລີຍເນາະ. ຖ້າວ່າຍ້າຍຕົ້ນນີ້ອອກໄປສຳເລັດເນາະ ຫຼືວ່າເກີດເປັນໝາກເປັນຜົນ ຂ້ອຍບອກເລີຍວ່າຕົ້ນຕໍ່ໄປກະບໍ່ມີບັນຫາສຳລັບຂ້ອຍເນາະ. ເອົາ ກະຖືວ່າເປັນປະສົບການຄັ້ງແລກເດີ ທີ່ວ່າຍ້າຍຕົ້ນໄມ້ເນາະ. ແຕ່ລະເທື່ອເຮົາກະມີແຕ່ປູກຜັກ ປູກໝີ່ ປູກຕົ້ນໄມ້ຂະໜາດນ້ອຍເນາະ ແຕ່ວ່າຕົ້ນໃຫຍ່ຂຶ້ນມາສ່ຳນີ້ຍັງບໍ່ເຄີຍຈັກເທື່ອເດີ. ຫຼັງຈາກຫຸ້ມໄວ້ລຽບຮ້ອຍເນາະ ເຮົາກະໃຊ້ເຊືອກຟາງນີ້ມັດໄຂວ້ກັນແບບນີ້ເນາະ ເພື່ອວ່າຮັກສາໂຄນດິນຫັ້ນແຫຼະທຸກຄົນ ບໍ່ໃຫ້ມັນແຕກ. ອ້າວ ບາດນີ້ກະໄດ້ເວລາຊິຍ້າຍໄປຢູ່ບ່ອນໃໝ່ແລ້ວລະ. ຢູ່ບ່ອນນີ້ມັນບໍ່ໃຫຍ່ບໍ່ໂຕເນາະ ມັນບໍ່ເຕີບໂຕຈັກເທື່ອ ກະຕ້ອງຍ້າຍບ່ອນເນາະ ໄປຢູ່ທີ່ວ່າບ່ອນມັນມີໂອກາດ ມີແສງ ມີຫຍັງເຂົ້າເຖິງ. ບາງທີການເຕີບໂຕຂອງເຈົ້າກະຊິໄດ້ເຕີບໂຕແບບເຕັມທີ່ເຕັມຂະໜາດເນາະ. ເມື່ອຂຸດແລ້ວຫຸ້ມແລ້ວລຽບຮ້ອຍກະ ໂອ້ຍ ເອົາອອກບໍ່ໄດ້ເນາະ ກະຈຳເປັນໄດ້ໄປເອີ້ນລຸງ ແລະເອີ້ນພໍ່ເຖົ້າມາຊ່ອຍເນາະ ເພາະວ່າກົກນ້ອຍໆຢູ່ ແຕ່ວ່າມັນໜັກຢູ່ໂຄດເນາະ ດິນຢູ່ຫັ້ນປະມານ ໂອ້ 50 ໂລ ຫຼືວ່າ 100 ໂລບໍ່ຫຼຸດແຫຼະທຸກຄົນເອີຍເນາະ. ກະໄດ້ລຸງພໍ່ເຖົ້າມາຊ່ອຍເນາະ. ໂຕນີ້ແມ່ນເຮົາຊິຍົກຂຶ້ນໃສ່ລໍ້ເນາະ. ໂອ້ຍ ຈະແມ່ນຫຍຸ້ງຍາກເດ້ບາດນີ້. ທຳອິດວ່າຊິເອົາໄປຜູ້ດຽວ ໂອ້ ຄິດໄດ້ຈັ່ງໃດ ແຕ່ວ່າຊິເອົາໄປຜູ້ດຽວ ຂະໜາດຕົ້ນນ້ອຍໆໜຶ່ງກະຍັງເອົາໄປສາມຄົນແລ້ວ ໂທ້ຍເນາະ. ຫຼັງຈາກນັ້ນກະຍູ້ໄປຢູ່ສວນເລີຍໄດ໋ທຸກຄົນເອີຍເນາະ. ໄດ້ລຸງມາຄຶງຊ່ອຍໄດ໋ ຄັນວ່າໄປຜູ້ດຽວນີ້ແມ່ນບໍ່ລອດແທ້ໆເນາະ. ນີ້ເຮົາກະຊິຍ້າຍເຂົ້າໄປຢູ່ໃນສວນເລີຍເນາະ ຢູ່ໃນບ່ອນທີ່ວ່າເຮົາຊິປູກ. ປົກກະຕິແລ້ວເຂົາຕ້ອງຂຸດຂຸມປະໄວ້ເນາະ ເພື່ອວ່າເອົາມາແລ້ວກະລົງເລີຍ. ສ່ວນຂ້ອຍນີ້ແມ່ນບໍ່ທັນຂຸດ ມາເອົາງານແບບສົດໆເລີຍເນາະ. ໂອ້ຍ ກະຈະແມ່ນຫຍຸ້ງແມ່ນຍາກຄັກ ບາດນີ້ກະແຮ່ງຊິຄ່ຳຄັກ. ຫຼັງຈາກນັ້ນກະຂຸດລົງໄປເລີຍເນາະ ຂຸດຈົນເຖິງຂັ້ນວ່າບໍລິເວນທີ່ວ່າມັນສາມາດລົງໄດ້ເນາະ ກະເອົາໃບໄມ້ ຫຼືວ່າເອົາຝຸ່ນລົງໄປກ່ອນ ແລ້ວກະກຶ່ງລົງໂລດໄດ໋ບາດນີ້ທຸກຄົນເອີຍເນາະ. ມາລຸ້ນນຳກັນແດ່ວ່າຊິເປັນຈັ່ງໃດ ຊິລອດຫຼືຊິລ່ວງເນາະ. ຕົ້ນນີ້ກະມີແຕ່ວ່າຖ້າຕິດຕາມເບິ່ງນຳກັນ ແຕ່ວ່າຕອນນີ້ນີ້ເອົາລົງຂຸມຄືມາຍາກແທ້ເດ ຍັງບໍ່ທັນລົງຊ້ຳປານນີ້. ຄັນຊິກຶ່ງລົງແຮງໂພດກະຢ້ານໂຄນດິນແຕກ ຢ້ານມັນຕາຍເນາະ. ເວລາເຮົາໄປປູກກະຄ່ອຍເຮັດຢູ່ນະທຸກຄົນ. ສຸດທ້າຍກະລົງໄປລຽບຮ້ອຍເນາະ ເຮົາກະມາຕັດເຊືອກຟາງທີ່ວ່າເຮົາມັດເຮົາຫຸ້ມປະໄວ້ເນາະ ເອົາຜ້ານີ້ອອກໄປ ເພື່ອວ່າຊິຝັງ ຫຼືວ່າຊິຖົມກົບດິນເນາະ. ໂອ້ຍ ຕົ້ນນີ້ກະຖືວ່າເຮັດຂ້ອຍເບິດເຫື່ອເບິດແຮງຄັກທຸກຄົນເອີຍ ຂະຍ້ອນຊິໄປຂຸດຕົ້ນໃຫຍ່ເນາະ. ເອົາ ຫຼັງຈາກນັ້ນກະເອົາດິນລົງໄປເລີຍເນາະ ຮັກສາຄວາມຊຸ່ມຊື່ນປະໄວ້ເນາະ ຢ້ານມັນຫ່ຽວມັນເຊົາຫັ້ນແຫຼະທຸກຄົນ. ເລັ່ງຫັ້ນແຫຼະ ເວລາກະຊິຄ່ຳຊິມືດແດ່ແຫຼະ. ເອົາ ຖືວ່າກະສຳເລັດເສັດສິ້ນໄປເນາະ ສຳລັບການຍ້າຍຕົ້ນໝາກຝາງເນາະ ຈາກບ່ອນເກົ່າມາຢູ່ບ່ອນໃໝ່ເນາະ. ກະຫວັງວ່າຍ້າຍມາແລ້ວຊິເຕີບໂຕ ແລ້ວກະໃຫ້ໝາກໃຫ້ຜົນເນາະ ຫຼືວ່າໃຫ້ຮົ່ມກະໄດ້ເນາະ ເຮົາບໍ່ໄດ້ຄາດຫວັງຫຍັງຫຼາຍດອກ. ສຳລັບ EP ນີ້ກະຈົບພຽງເທົ່ານີ້ເນາະທຸກຄົນ ດຽວມາພໍ້ກັນໃໝ່ໃນ EP ຕໍ່ໄປ.